ບໍ່ເງິນນຳຂ້ອຍນີ້? ຮະ? ຊິເອົາໄປຊື້ຫຍັງ? ຊື້ຢາສູບ ຊິເອົາໄປຂາຍໃຫ້ພໍ່ໃຫຍ່ຈ້ອຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ. ມື້ນີ້ສາວດາຊິໄປສົ່ງແລ່ນໃຫ້ເຂົາເນາະ ແລ້ວກະເອົາມັນແກ້ວໄປຂາຍ ໄປສົ່ງອີກເນາະທຸກຄົນ. ໄປຂາຍແລ່ນໃຫ້ພໍ່ໃຫຍ່ຈ້ອຍ ພໍ່ໃຫຍ່ຈ້ອຍລົງຈາກພູໄດ້ແລ່ນມາຂາຍເນາະ. ພໍ່ໃຫຍ່ຈ້ອຍຢາກໄດ້ເງິນແລ້ວ ເລີຍສາວດາຊິໄປຂາຍໃຫ້ລາວເນາະ. ນີ້ ຊິເອົາໄປຂາຍໃຫ້ພໍ່ໃຫຍ່ຈ້ອຍ. ນີ້ ຊິໄປຂາຍໃຫ້ 600,000 ເຂົາເອົາ. ຮະ? 600,000. ຫາລາວວ່າ 600,000. ວ່າແລ້ວທັບນີ້ສ່ວນໂຕດອກ ເພິ່ນບໍ່ໄດ້ຊື້ຢາສູບ. ເອີ ກາເຟ ຂອງເພິ່ນນີ້ ເພິ່ນວ່າ 300,000 ເນາະ ຊິຂາຍໃຫ້ເພິ່ນ. ມັນເຂົາກະຍັງ ສາວດາຊິເອົາມັນໄປສົ່ງໃຫ້ເຂົາເຈົ້າເລີຍເນາະ. ເອີ ເພິ່ນສັ່ງໄປຂາຍແລ່ນໃຫ້ເຖົ້າຈ້ອຍເລີຍ ເອົາມັນໄປຂາຍເລີຍ. ຕິດມັນກ່ອນ. ເອົາໄປ 10 ຖົງເນາະ ສາວດາຊິຂາຍ ເລາະຂາຍມື້ນີ້ 100,000 ກີບເນາະ 100,000 ສາວດານັບໄປ 10 ຖົງ. ເພິ່ນສັ່ງນີ້ ຊຸມນີ້ກໍສີ່ເນາະ 10 ຖົງ. ສາວດາເຊີນແລ່ນໄປສົ່ງເຂົາເຈົ້າຄົນກັບມັນຄົບຄົນ. ແມ່ ແມ່ ລະບາຍເອົາລົງນະ ແມ່ ຊິເອົາໄປລະບັດນີ້ ມັນເຕັມກະຕ່າເລີຍ ເອົາໄປສົ່ງເຂົາເຈົ້າທຸກຄົນເອີຍ. ຮະ ເອີ ເອົາໄປບາດນີ້ ຊິໄປຫຼຸດຢູ່ໃສເດ້ແລະນີ້ເນາະທຸກຄົນເອີຍ. ໂອ້ ຂາຍໃຫ້ເລີຍນີ້ ພໍ່ໃຫຍ່ທອງວ່າຂາຍ 600,000 ເອົາໄປເລີຍເນາະ. ນີ້ ໄປເລີຍລະບາດນີ້ ໄປ ສູຢ່າບອກ ມັນຊິຄົບ. ໄປຕໍ່ເຮົາບາດນີ້ທຸກຄົນ ພຸ້ນແຫຼະ ສາວດາຊິເອົາເຂົ້າບັນດານພຸ້ນແຫຼະເນາະ ໄປຜູ້ດຽວ. ໂອ້ ໂອ້ຍ ແລ້ວບໍ່ຮອດໃສດອກ ແຮງຮ້ອນແດດນີ້ ຕົກຈາກລົດນຳແຫຼະ ມັນຜູກບໍ່ຢູ່ເດ້ນີ້. ສົ່ງໃຫ້ແມ່ໃຫຍ່ພຸ້ນ ເອີ້ນລາວອອກມາເອົາ. ນີ້ເດ້ທຸກຄົນນີ້ ເດ້ ເພິ່ນກຳລັງຍ່າງມາເອົາ. ຈາກທີ່ສາວດາສົ່ງແລ່ນໂຕທີໜຶ່ງໃຫ້ຍ່າແລ້ວ ສາວດາກໍຊິໄປສົ່ງຕໍ່ຢູ່ບັນດານອີກເນາະທຸກຄົນ. ແລ່ນພໍ່ເຖົ້າຈ້ອຍ ຂາຍໃຫ້ພໍ່ເຖົ້າຈ້ອຍ ລາວຢາກໄດ້ເງິນຊື້ຢາສູບກາເຟລະທຸກຄົນເອີຍ. ໄປຕໍ່ທຸກຄົນເອີຍ ຕໍ່ ສ່ຽວເຮັດຫຍັງ? ມາຫາສ່ຽວແລ້ວບັດນີ້. ໂອ້ຍ ຮອດແດດ ກົວຊິບໍ່ມາ ໝູ່ພັດຢາກແລ່ນຕອນເພນ. ດຽວເອົານີ້ ສ່ຽວຊື້ຊ່ອຍ. ໄດ້ຈັກເດືອນລະ? 5 ເດືອນແລ້ວ. ນີ້ເອົາມາສົ່ງ ຊິໄປຕໍ່ອີກເດ້ນີ້. ເຂົາເຈົ້າຖ້າກິນແລ້ວ ເບິ່ງແດ່ ເຂົາເຈົ້າເອົາແລ້ວຫະ ແລ່ນໂຕໃຫຍ່ໂຕນີ້. ເທົ່າໃດລະ? 600,000. ຂອບໃຈເຮີ້ຍ. ຮະ? ໄປຕໍ່ອີກທຸກຄົນເອີຍ. ໂອ້ ແດດກະແດດເນາະ. ຂີ່ລົດຈັກເລາະມື້ນີ້ ຕາຈ້ອຍຖ້າຢູ່ຖຽງ. ຢູ່ສຸກສາລາອີກເນາະ ແຕ່ວ່າເອື້ອຍເພິ່ນຂຶ້ນເມືອກ່ອນ ເພິ່ນໃຫ້ຝາກໄວ້ໃຫ້ເນາະ ຝາກໃນກ່ອງໃນແກ້ງໄວ້ໃຫ້ເລີຍ. ເນາະ ເພິ່ນໃຫ້ສາວດາປົງໄວ້ນີ້ໃຫ້ເພິ່ນ ແລ້ວເພິ່ນມາເພິ່ນຊິເອົາເນາະ. ນີ້ ແປ້ງອີກນີ້ ເອົາມາໃຫ້ອາຊື້ຊ່ອຍ. ໄປເລີຍນີ້ ແມ່ຕູ້ກັບຫຼານເຂົາ ເລີ່ມບໍ່ເຫັນຮຸ່ງແມ່ຕູ້. ບໍ່ເຫັນຮຸ່ງ ບໍ່ຫວານ ກໍແວ່ກິນນ້ຳກ່ອນ ຮ້ອນແຮງເດ້. ແວ່ກິນເປັບຊີ. ໂອ້ຍ ປີ້ງໄກ່ເຮົາໄໝ້ໄປລູກ ກິນນ້ຳ ປີ້ງໄກ່ໄໝ້ແລ້ວ ລົງມາ ລົງມາ ປີ້ງໄກ່ໄໝ້ ເພິ່ນຍ່ຽວແລ້ວ. ຜູ້ເພິ່ນຂຶ້ນພູໄປຢູ່ນຳເມຍເລີຍແນ່ເນາະ. ບໍ່ ທ່ຽວໄປທ່ຽວມາ. ກິນແລ້ວແລ້ວ ນ້ຳກາເຟອີກ. ນັ່ງລົມກັບແມ່ຕູ້ສອງຄົນ ຂ້ອຍຮ້ອນເດ້ ເມື່ອຍແຮງ ມາແວ່ກິນນ້ຳ ແລ້ວຊິມາແວ່ໃໝ່ ມາເລາະ ຊິເຂົ້າເມືອບ້ານກ່ອນບັດນີ້ເນາະ ຂາຍແລ່ນກັບມັນເບິດແລ້ວ ເມືອກ່ອນອູ. ສາວດາກະເຂົ້າມາຮອດບ້ານແລ້ວນະທຸກຄົນ ຊິເອົາເງິນຂາຍແລ່ນມາໃຫ້ພານທອງກັບພໍ່ເຖົ້າຈ່ອຍປັນກັນເນາະ. ເອີ ເພິ່ນຊິຢູ່ຢູ່ບໍ່? ໂອ້ຍ ບັກປານດຳ ເອົາບໍ່ເງິນຂາຍແລ່ນນີ້ປານດຳ? ຍົກເຂົ້າໃຫ້ໝາເບິດແຫຼະ. ຮະ? ຍົກເຂົ້າໃຫ້ໝາເບິດແຫຼະ. ໂອ້ ນີ້ເງິນຂາຍແລ່ນໃຫ້ນີ້ ເອົາບໍ່? ເອົາ ເອົາແມ່ ໃຫ້ແກງຫົວ ເອົາ ພານທອງ ຂາຍໃຫ້ຮຽບຮ້ອຍນີ້ ເອົາ. ຂອບໃຈ ຂອບໃຈ. ເອີ ມາຮອດບ້ານແລ້ວເດ້ທຸກຄົນ ມັນກະເບິດເລີຍ ຂາຍແລ່ນກະເບິດເລີຍ ບໍ່ໄດ້ຍັງດອກ ຄັນຂ້ອຍຂາຍ. ເອີ ລົງວັນເສົານີ້ກະເບິດຊ້ຳເນາະ. ເອີ ບໍ່ຄູ່ກັນຊ້ຳ. ໃຜຢາກໄດ້ອີກເນາະ. ເອີ ມີແຕ່ຊິເມືອຫາພໍ່ເຖົ້າຈ່ອຍບາດນີ້. ຊິປັນໃຫ້ ແລ້ວກໍແບ່ງໃຫ້ພໍ່ໃຫຍ່ຈ່ອຍ. ເອີ ໂອ້ຍ ດອກມະລິນີ້ ດອກມະລິອີ່ຫຍັງອີກລະ? ພານທອງອອກມາສີດຢາຄຸມຫຍ້າລະ ເວົ້າ ບໍ່ໃສ່ຜ້າປິດປາກເສີຍເນາະ. ຜ້າອັດປາກກໍບໍ່ໃສ່ ຜູ້ຂາຍແລ່ນໄດ້ດີໃຈແຫຼະ ຕຸຈ່ອຍນີ້ຢ້ານຍິ້ມປຸບຢູ່ ນອນຖ້າຢູ່ ນອນຖ້າຂາຍແລ່ນໄດ້ອີກ 300,000 ຍິ້ມໂລດແຫຼະ ຕຸຈ່ອຍ 300,000 ໄດ້ 300,000 ແລ່ນຫັ້ນ. ຮະ? ຂາຍໄດ້ 300,000. ເອີ ເພິ່ນວ່າ ຊິເອົາເລີຍບໍ່ເງິນນີ້? ຊິເອົາເລີຍບໍ່? ຮະ? ຊິເອົາເລີຍບໍ່ເງິນນຳຂ້ອຍນີ້? ຮະ? ຊິເອົາໄປຊື້ຫຍັງ? ຊື້ຢາສູບ ຊື້ກາເຟ ຊື້ສາຍແອວ. ພໍດີມື້ອື່ນຕະຫຼາດເນາະ. ເອົາຄົບ ໂອ້ ແລ້ວຂ້ອຍໝູ່ໄປແກ່ ຫຼືວ່າຊື້ເລກນຳ. ເອີ ເອົາ ເອົາເງິນຄ່າແລ່ນໃຫ້ພໍ່ໃຫຍ່ຈ່ອຍກ່ອນ. ເອົາ 200,000 ຍັງ 100,000. ຮະ? ຍັງ 100,000 ນຳຂ້ອຍ. ເອີ ເອີ ບັດແລ້ວຈັ່ງເອົາອີກ. ເອີ ນີ້ ພໍດີລະແຊວ. ເອີ ຊື້ເບິດບໍ່ມື້ອື່ນ? ເອີ ເດ້ ຜູ້ ເພິ່ນຊິລົງຕະຫຼາດເດ້ພີ່ນ້ອງ. ເດ້ ວັນຈັນເພິ່ນຊິຂຶ້ນພູອີກ. ເອີ ໄດ້ເງິນລະຍິ້ມແລ້ວບາດນີ້. ມາອີກ ມື້ອື່ນໄປຕະຫຼາດເດ້ ຊື້ແຕ່ ເອີ ສາມຢ່າງນັ້ນແຫຼະ. ເອີ ຢ່າອາຍຫຼາຍເລີຍ. ສະດາມາຮອດຖຽງຮຽບຮ້ອຍທຸກຄົນ. ເອົາເງິນໃຫ້ພໍ່ເຖົ້າຈ່ອຍເນາະ ເພິ່ນດີໃຈ ເພິ່ນຊິລົງຕະຫຼາດມື້ອື່ນ. ສະດາກະຊິມາໜຶ້ງເຂົ້າເຮັດກິນແລງສູ່ລາວກິນເນາະ. ຊິຖາມລາວວ່າລາວຢາກຫຍັງເນາະ ຢ້ານຊິປົ່ນຊິຫຼອດໝູສູ່ລາວກິນ. ຊິຖາມລາວວ່າລາວຊິກິນບໍ່ເນາະ. ຕຸຈ່ອຍລາວລ້ຽງງ່າຍໄດ໋ທຸກຄົນ ລາວກິນງ່າຍຢູ່ງ່າຍ ລາວບໍ່ຕີແນວກິນເນາະ ເຮັດຫຍັງໃຫ້ລາວກິນລາວກໍກິນ. ຮ້ອນໆ ເບິ່ງຊິປ່ຽນເສື້ອ. ໂອ້ຍ ຮ້ອນ ຮ້ອນຫຼາຍ. ມາ ຕາຈ່ອຍກໍໜຶ້ງເຂົ້າແລ້ວ ບໍ່ທັນລາວໄດ໋ ລາວດຸ ລາວໜຶ້ງເຂົ້າພຸ້ນ. ດຸຂະໜາດ ເສື້ອບໍ່ໃສ່ເບິດມື້ ມື້ນີ້ຕາຈ່ອຍກໍໄດ້ພຸ້ນ ໜຶ້ງເຂົ້າໄດ້ຫາພີ່ນ້ອງ. ຈະໄດ້ຊິແຊ່ໄວ້ມັນແຂງ. ຊີ້ນໝູປ່າພໍ່ຕາຈ່ອຍເອົາມາຫັ້ນແຫຼະ ຊິປົ່ນສູ່ລາວກິນນີ້. ເບິ່ງຊິກິນບໍ່ປົ່ນນີ້ ນີ້ ອີສັງ ຊິປົ່ນເນາະ ໝູປ່ານີ້ ຊິລາບ. ເຮັດແນວໃດ? ລາບ. ຮະ? ລາບກິນ ນີ້ ແຊ່ນ້ຳກ່ອນ. ເອີ ເດ້ ເດ້ ນີ້ເອົາໄປແຊ່ນ້ຳໃຫ້. ສະດາກໍຊິໄປຫາເກັບຜັກເກັບຫຍ້າເນາະ ຖ້າໝໍ້ເຂົ້າສຸກ. ເຮົາກໍຊິເຂົ້າມາສວນເນາະ ເກັບຜັກຫອມ ເກັບບັກພິກ ເກັບບັກແຂ້ງ ບັກເຂືອ. ໄປຕຽມໄວ້ກິນກັບລາບໝູເນາະທຸກຄົນເນາະ. ເຮັດອາຫານແລງສູ່ພໍ່ໃຫຍ່ຈ່ອຍສູ່ແມ່ກິນກໍຄືລາບໝູ. ເບິ່ງ ເບິ່ງ ເບິ່ງກົກບັກແຂ້ງເຮົາ ໝາກພໍດີກິນນະນີ້ທຸກຄົນເອີຍ. ເຮົາຊິໄປກິນກັບລາບໝູນະ ມັນເກືອບໝາກພໍດີກິນ ພໍດີກິນກັບລາບໝູປ່າ. ເຖົ້າຈ່ອຍລາວກໍວ່າກິນລາບ ລາວກໍວ່າ ນີ້ ບັກແຂ້ງ ອຶບ ເອົາບັກແຂ້ງກ່ອນ. ເອົາມາໃຫ້ຂ້ອຍແດ່. ເອີ ເຈົ້າຖ້າເກັບຢູ່ຫັ້ນແຫຼະ. ນີ້ແຫຼະຂອງແຊບເນາະທຸກຄົນ ກິນຮອດນ້ຳພິກກະປິນີ້. ແຕ່ຄາວຢູ່ໄທນີ້ກິນຊື້ມາແລ້ວກໍມີບັກແຂ້ງນີ້ ຢູ່ໄທເຂົາຊິເອີ້ນບັກເຂືອພວງແມ່ນບໍ່ທຸກຄົນນີ້. ເຮົາຈະກິນກັບນ້ຳພິກ ກິນກັບປົ່ນກັບລາບນີ້ມັນແຊບນະ. ປຸ່ມນີ້ແຮງໃຫຍ່. ອຶບ ຢູ່ສວນເຮົາເອງ ທຳມະຊາດເລີຍເດີທຸກຄົນ. ຄົນເກັບກໍມີ. ອ້າວ ເຕັມພວກເສື້ອແລ້ວບໍ່? ໄປ ຄືໄກ່ເຂ່ຍຫັກລົງ ຫຼາຍນານຢູ່ເດ້ ຜັກບົວ ໂອ້ຍ ແມ່ເພິ່ນປູກ. ເກັບໄປໃສ່ປົ່ນລູກ ເກັບຜັກບົວໄປໃສ່ປົ່ນ. ອຶບ ເກັບຜັກບົວໄປໃສ່ປົ່ນໝູປ່າ. ເບິ່ງ ແມ່ຊິເກັບເອງ ຈະເກັບບໍ່ເປັນດອກ. ຂ້ອຍເກັບເປັນ. ໂອ້ ເປັນບໍ່? ນີ້ຕາ. ບົວລະພາເຮົາກໍງາມເລີຍທຸກຄົນເອີຍ. ເອົານີ້ ເອົາຜັກບົວລະພາໄປນຳ ໄປກິນກັບລາບໝູ. ເອົານີ້ ເບິ່ງ ງາມເດ້. ໃສ່ ໃສ່ ເອົາໃສ່. ພິກເຮົາເກັບໄປໃສ່ລາບໝູ. ໂອ້ຍ ເປັນໝາກເບິດເລີຍ ກະພວມງາມ. ນີ້ ໂຊດານີ້ກັບແມ່ນີ້ໃສ່ພຸ້ນ ຫຼອດລົ້ມຫຼອດຕາຍເດ້ ຈຶ່ງໄດ້ກິນປານນີ້ເນາະ. ນີ້ເຫຼືອແບະກິນ ຕິເຕ້ຍ ຕິເຕ້ຍ ເປັນໝາກເບິດພຸ້ນ ໝາກພິກເນາະທຸກຄົນ. ມາເບິ່ງໝາກເຂືອບາດນີ້ພຸ້ນ ຈະແມ່ນໜ່ວຍງາມຄັກນີ້ ສ່ຳຫຳລີງ ນີ້ ເອົາມາ ເກັບຈາກສວນສົດໆໃໝ່ໆ ສວນເຮົາເອງ. ເອົາ ເອົານີ້ ນີ້ເອົາ ພໍໄດ້ກິນແຫຼະ ຖືເອົາ ສວນ ເອົາ ລ້າງ ຕູ້ຈ້ອຍເຮັດຫຍັງ? ໂອ້ ເຮັດແລ້ວ ນີ້ບໍ່ຜູ້ຊິລ້າງຜັກໃຫ້? ເອີຍ ຮະ ໂຕໃດເອົາຕົ້ມ? ຜູ້ ຕູ້ຈ້ອຍພັນຖ້າແລ້ວກະດູກ. ໂອ້ ຜູ້ຊິໄປເກືອໝູອີກລະ. ສະບາຍດີບໍ່? ແມ່ສະບາຍດີແມ່. ຈັກລາວເຮັດຫຍັງ ບໍ່ໄດ້ນັ່ງໄດ້ເຊົາ ຕູ້ຈ້ອຍພຸ້ນ ຮະ. ໂຊດາວ່າຊິລາບໝູໃຫ້ກິນ ສົງໄສຕົ້ມນ້ຳຖ້າຢູ່ພຸ້ນ. ພວກ ເອັນດູເພິ່ນເດ້ ເພິ່ນຂະຫຍັນເດ້ ຕູ້ຈ້ອຍ. ຮະ ໄດ້ເງິນຂາຍແລ່ນມາກໍດີໃຈ ເພິ່ນວ່າຊິລົງຕະຫຼາດຕະລີມື້ອື່ນ ໄປຊື້ກາເຟ ຊື້ຢາສູບ ລາວວ່າ. ຕາຈ້ອຍກໍສຸກແລ້ວ ລາວສາຍເຂົ້າແລ້ວ ເຮົາກໍຊິໄປເຮັດກິນເລີຍ. ໄປ ກະດູກໝູປ່າ ຕາຈ້ອຍວ່າຢາກກິນຕົ້ມ ກໍຊິຕົ້ມໃຫ້ລາວກິນເນາະ ຕົ້ມສົດນ້ຳ. ໂຕນີ້ແມ່ນຈະເອົາໄປຍ່າງທຸກຄົນເອີຍ ເອົາໂພດແລ້ວ ເອົາຕົ້ມໝູ ຕົ້ມໝູປ່າ ຕົ້ມສຸກແລ້ວລຽບຮ້ອຍ. ຫຼັງຈາກທີ່ຕົ້ມສຸກ ໂຊດາກໍຊິມາປີ້ງຊີ້ນມັນຕໍ່ເລີຍ ຍ່າງລາບ ລາບສູ່ພໍ່ໃຫຍ່ຈ້ອຍກິນ. ໄປຕາຍຂ້ອຍແນ່. ເອີ ສຸກແລ້ວລຽບຮ້ອຍ ເຮົາກໍຊິມາພັກໝຸ່ນເລີຍນະທຸກຄົນ. ລາບສຸກມື້ນີ້ ລາບໝູ. ຕົ້ມແລ້ວ. ອ້າວ ປົ່ນກະສຸກແລ້ວ. ແລ້ວລຽບຮ້ອຍທຸກຄົນເອີຍ ປົ່ນຊີ້ນໝູປ່າ ຕົ້ມໝູປ່າ. ເອົ້າ ຜັກຫຍ້າກັນລະ ເອົ້າ ຊ່ຳຊິກິນເດ້. ໂອ້ ຜັກກະຫຼາຍ ກິນກັບລາບ. ອ້າວ ອາຫານແລງມື້ນີ້. ອ້າວ ຍໍ້ໄປແລ້ວບັດນີ້ ໄປກິນ ກິນເຂົ້າແລງ ແລງນຳກັນທຸກຄົນ ແຊບໆ ມື້ນີ້ ປົ່ນຊີ້ນໝູປ່າ ຕົ້ມໝູ. ຕາຈ້ອຍຢາກຕົ້ມ ນ້ອງໄຂ່ມຸກຊິກິນເຂົ້າກັບຕາຈ້ອຍບໍ່? ຮະ? ເຂົ້າກັບຕູ້ຈ້ອຍວ່າ. ໂອ້ຍ ພວກເຖົ້າພໍ່ບ່າວຮຽງຄອບຄົວຂຶ້ນປ່າເບິດ ເຫຼືອແຕ່ສາມຄົນ. ສະບາຍດີນ້ອງໄຂ່ມຸກ ມື້ນີ້ກິນເຂົ້າກັບຕູ້ຈ້ອຍກັບແມ່ໂຫວ. ກິນລາບໝູປ່າ. ກິນຫຍັງ? ສາວມຸກໄດ້ກິນຫຍັງ? ລາບໝູປ່າ. ກິນໝາກມ່ວງ. ໂອ້ ໄຂ່ມຸກກິນຫຍັງ? ກິນລາບໝູປ່າ. ກິນລາບໝູປ່າ. ແຊບບໍ່? ແຊບ. ໂອ້ ຜູ້ກິນ ຕາຈ້ອຍກໍກິນແຊບຜູ້. ໃຫ້ຕາຈ້ອຍກິນ. ໄຂ່ມຸກ. ກິນ ກິນ. ໄຂ່ມຸກຍົກໂປະ ແຊບວ່າຊິ. ກິນ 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 ກິນ. ແຊບ ແຊບ ແຊບ. ກິນ ບໍ່ໄດ້ວ່າຂ້ອຍ. ເອົາກິນ. ທ້ອງຈະໄປໃສ ເອີ້ນກິນເຂົ້າ. ຈ້ະ. ບັງນີ້ ມາ. ເຮີ້ຍ ເສົ້າຫວາ. ເກັບມື້ລະກະສອບ. ມັນບໍ່ທັນກິນ ເສື້ອຂາວ ເສື້ອໄທ. ອັນນີ້ປູກເປັນຄະລໍຄະແລລະ ບໍ່ມີໝາກເກືອກິນ. ມາຊິກິນ ມາກິນ. ໂອເຄ. ເອົາ ກິນເດີ. ບໍ່ ມັນດິບ. ໂອເຄ. ເຂົ້າແລງນຳກັນພີ່ນ້ອງ ເຫຼືອສາມສີ່ຄົນ ເພາະວ່າພໍ່ໃຫຍ່ກັບພວກບ່າວຮຽງກັບເມຍຂຶ້ນປ່າເບິດເນາະ. ລາບໝູສູ່ຕາຈ້ອຍກັບແມ່ໂຫວກິນມື້ນີ້. ສະບາຍດີແມ່. ຢາກກິນ ຂະໜາດ ມັນຢາກກິນປາ. ເອົາໄມ້ຄ້ອນໄປມາຕີແມວ. ເອົາໄວ້ ໄປຕີນະ ເຂົ້າໄປຕີ. ແມວມັນພາເຂົ້າ. ໂອ້ ທັງໝາທັງແມວ. ຈັກໝາຈັກແມວສະນັ້ນ. ຫຼານເຮັດໃສ່ແອວຂາດພຸ້ນ ເຂົາດຶງອອກເບິດບັດນີ້. ລາວຊິໄປຊື້ຢູ່ຕະຫຼາດມື້ອື່ນຫວາ? ມື້ອື່ນຂ້ອຍໄປຊື້ເອງ ແລ້ວຂ້ອຍຈະໄດ້ແນວນ້ອຍໆ ສ່ຳນີ້ນີ້. ມັນມີແຕ່ໃຫຍ່ແບບນີ້. ເພິ່ນວ່າມັນໃຫຍ່ທຸກຄົນເອີຍ. ເພິ່ນຊິໄປເລາະຊື້ໃໝ່ຢູ່ຕະຫຼາດມື້ອື່ນ ຈັກເພິ່ນຊິໄດ້ຈັກບໍ່. ນຸ່ງແຕ່ຕົວດຽວ. ສົ່ງສາມສີ່ໂຕມາ ບໍ່ໄດ້ນຸ່ງ ເອົາໄວ້ເຮັດໃສ່. ໂອ້ ລາວຢາກໄດ້ແຕ່ແອວພີ່ນ້ອງເອີຍ. ຫຼານເພິ່ນຫຼິ້ນເພເບິດເພິ່ນວ່າ. ນີ້ເດ້ ໄຂ່ມຸກກໍຊິຫຼິ້ນຂອງພໍ່ເຖົ້າຈ້ອຍເດ້ ໃຫ້ມັນເພ ລາວຊິໄປຊື້ໃໝ່ມື້ອື່ນ ຈັກມີຈັກບໍ່. ໂອ້ ຈະອອກເອງ. ມາໃສ່ເບິ່ງ.